ສຳລັບມື້ນີ້ອາຈານຈະພາພວກນ້ອງມາຮູ້ກ່ຽວກັບພັນທະເຄມີເນາະ ໂດຍສະເພາະແມ່ນພັນທະໂກວາລັງ. ພັນທະໂກວາລັງທຸກຄົນໃຫ້ເຂົ້າໃຈສະເໝີວ່າເປັນພັນທະລະຫວ່າງອະໂລຫະກັບອະໂລຫະເນາະ. ໃນນີ້ ອັນນີ້ແມ່ນເອເລັກຕົງເດີ ອາຈານຂຽນສະກົດພິມໄວເນາະ ແລ້ວມັນຈຶ່ງຫາຍໄປ. ອັນນີ້ແມ່ນເອເລັກຕົງນະ ຕົວໂອເນາະ ເອເລັກຕົງ ເອເລັກຕົງ ແຕ່ເປັນລໍລິງ. ເອເລັກຕົງທີ່ໃຊ້ຮ່ວມກັນ ເຂົາເອີ້ນວ່າເປັນພັນທະໂກວາລັງ. ໂກວາລັງກໍຄືພັນທະທີ່ເກີດຈາກອາໂຕມທີ່ໃຊ້ເອເລັກຕົງຮ່ວມກັນເປັນຄູ່ໆ. ເອເລັກຕົງທີ່ໃຊ້ຮ່ວມກັນນັ້ນເອີ້ນວ່າເອເລັກຕົງຄູ່ຮ່ວມພັນທະ. ແຕ່ການຄິດໄລ່ຫາຈຳນວນພັນທະໂກວາລັງ ເປັນຫຍັງຕ້ອງມີການຄິດໄລ່ຫາຈຳນວນພັນທະໂກວາລັງລະອາຈານ? ເພາະວ່າເພື່ອຈະຮູ້ວ່າເຮົາຈະຂຽນສູດແບບຂະຫຍາຍ ຫຼືວ່າແບບເສັ້ນຫັ້ນນະ ຈະຂຽນໄດ້ແນວໃດແມ່ນບໍ່ ທະວີສັກ? ທະວີສັກໄດ້ຍິນເນາະ? ສະນັ້ນຈຳນວນພັນທະໂກວາລັງເທົ່າກັບຈຳນວນອາໂຕມ ຫຼືອະຕອມ ຫຼືເລກຫ້ອຍທັງໝົດ ບວກກັນແລ້ວລົບໜຶ່ງ. ອັນນີ້ສູດຂອງມັນນະ. ຍົກຕົວຢ່າງ ອັນນີ້ອາຈານມີຕົວຢ່າງໃຫ້ເນາະ ຄືຕົວນີ້ ອາຊິດຊູນຟູຣິກນີ້ນະ ເຮົາເຫັນເລກຫ້ອຍຂອງມັນນະ 2 1 4 ລວມກັນເປັນເຈັດ ແລ້ວມັນລົບໜຶ່ງເທົ່າຫົກເດ້. ຈຳນວນພັນທະໂກວາລັງຂອງມັນເລີຍເທົ່າຫົກ. ຕົວທີສອງ ຖ້າເປັນທາດປະສົມຮີໂດຣຄາບອນ ກໍຄືເອົາມາບວກກັນເລີຍ 4 ບວກ 10 ກໍ 14 14 ລົບໜຶ່ງກໍ 13 ເນາະ ຕົວນີ້. ແຕ່ວ່າຖ້າໃນກໍລະນີທີ່ເປັນທາດປະສົມເກືອ ຖ້າໃນກໍລະນີທີ່ເປັນທາດປະສົມເກືອ ໃຫ້ແຍກເປັນສອງສ່ວນ ໃຫ້ແຍກເປັນສອງສ່ວນ ໂອເຄບໍ່? ວິມາລາໄດ້ຍິນບໍ່? ວິມາລາ ໂດຍແຍກເປັນສອງສ່ວນ ກໍຄືພາກສ່ວນທີ່ເປັນອີອົງບວກ ແລະ ກັບພາກສ່ວນທີ່ເປັນອີອົງລົບ. ພາກສ່ວນທີ່ເປັນອີອົງລົບ ສະແດງວ່າຕົວນີ້ເຮົາຈະຕ້ອງໃຊ້ສູດສອງອັນ. ແຕ່ເລກກຳລັງຈະບໍ່ມີຜົນຕໍ່ຈຳນວນພັນທະໂກວາລັງນະທຸກຄົນ. ຕົວອີອົງຈະບໍ່ມີຜົນຕໍ່ພັນທະໂກວາລັງ ມີແຕ່ຕົວຫ້ອຍຂອງມັນຈະກ່ຽວຂ້ອງເນາະ. ສະແດງວ່າເຮົາເຫັນບໍ່ຕົວນີ້ ເອົາສອງ ສອງມາແຕ່ໃສ? ສອງມາຈາກນີ້ ແລ້ວກະໜຶ່ງ ນີໂຕຣເຊນໜຶ່ງຕົວ ຮີໂດສີ່ ແລ້ວກະລົບໜຶ່ງ. ອັນນີ້ໝາຍຄວາມວ່າຖ້າເຮົາແຍກເປັນສອງສ່ວນຕົວນີ້ ສະແດງວ່າເຮົາໃຊ້ສູດສອງຈຳນວນເດ້ ແລ້ວກໍອອກມາ 12 ເນາະ. ໂອເຄບໍ່ທຸກຄົນ ເຂົ້າໃຈບໍ່? ໃນການຄິດໄລ່ຜົນບວກກັບລົບນະ ເຮົາຕ້ອງຄິດໄລ່ໃນວົງເລັບກ່ອນ ຫຼືວ່າຄິດໄລ່ຕ້ອງຄູນເຂົ້າແຕ່ລະຕົວ? ພັດທະນາ ພັດທະນາ ຕ້ອງຄິດໄລ່ໃນວົງເລັບກ່ອນ ຫຼືວ່າຕ້ອງຄູນເຂົ້າແຕ່ລະຕົວ? ແມ່ນຫວາ? ຄູນເຂົ້າຫວາ? ເອົາດີໆ ບໍ່ໄດ້ຄູນເຂົ້າ. ຖ້າຄູນເຂົ້າໃນກໍລະນີ ເອົາ ຖ້າຄູນເຂົ້າເປັນ 10 ລົບ 9 ແມ່ນບໍ່ນ້ອງ? ແມ່ນນະ? ແມ່ນນະ? ອັນນີ້ເນາະ ອໍ ອັນນີ້ຖ້າຄູນເຂົ້າ ແຕ່ວ່າຫຼັກການທີ່ຖືກຕ້ອງ ເຮົາຕ້ອງຄິດໄລ່ຢູ່ໃນວົງເລັບກ່ອນ ໂອເຄ? ລະວັງດ້ວຍນະ. ແຕ່ວ່າບັງເອີນທີ່ມັນເປັນໄປໄດ້ກໍມີເນາະ ແຕ່ວ່າອາຈານຢາກໃຫ້ຄິດໄລ່ຢູ່ໃນວົງເລັບກ່ອນ ຖືກຕ້ອງ ແລ້ວເອົາມາລວມກັນອອກ 12. ຕົວນີ້ອາຈານບອກວ່າ ຖ້າຄິດໄລ່ຈຳນວນພັນທະໂກວາລັງ ຕ້ອງບໍ່ຄິດໄລ່ໂລຫະ. ອັນນີ້ໃຫ້ຈື່ໄວ້ເດີ ອັນນີ້ເດີ ເວລາອອກມາຫັ້ນນະ ສີແດງນີ້ບໍ່ໄດ້ຄິດໄລ່ ເພາະວ່າມັນເປັນໂລຫະ. ຈຳນວນພັນທະໂກວາລັງຕ້ອງຄິດໄລ່ອະໂລຫະເທົ່ານັ້ນ. ທິບທິດາເຂົ້າໃຈເນາະ? ທິບ ວິມາລາ ລາສີ ຕຸລະວື ໂດຍ ເດ ຕາມນີ້ເລີຍ ກໍແກ້ອອກມາເນາະ. ຖ້າສົມມຸດອາຈານຖາມອີກ ນີ້ອາຈານຈະຖາມນາງວິມາລາ. ຖ້າສົມມຸດອາຈານເຫັນຕົວນີ້ ວິມາລາ ຈຳນວນພັນທະໂກວາລັງເທົ່າຫຍັງ? ຮັລໂຫຼ ເທົ່າຫຍັງ? ຮະ? ໃນນີ້ເຮົາເຫັນຈຳນວນພັນທະໂກວາລັງຈະຕ້ອງເທົ່າກັບໜຶ່ງ ແມ່ນແລ້ວເນາະ ເພາະວ່າເອົາໜຶ່ງບວກໜຶ່ງ ແລ້ວລົບໜຶ່ງເນາະ ຕ້ອງຄິດໄລ່ອະໂລຫະເທົ່ານັ້ນ. ສ່ວນຕົວນີ້ບໍ່ກ່ຽວແມ່ນບໍ່? ບັດນີ້ຖາມນາງທິບທິດາ ຖ້າເຫັນຕົວນີ້ ທິບ ພັນທະໂກວາລັງເທົ່າຫຍັງ? ທິບ ເທົ່າສູນ ເພາະວ່າ H ໜຶ່ງຕົວລົບໜຶ່ງ ໂດຍ ແລ້ວເປັນສູນ. ໂອເຄ ເຂົ້າໃຈເນາະ. ຕໍ່ມາ ຖ້າອາຈານເຫັນແບບນີ້ ຈຳນວນພັນທະໂກວາລັງເທົ່າຫຍັງ? ຮາໂຫຼ ພັດທະນາເທົ່າຫຍັງ? ພັດທະນາ ໂດຍ ຈຳນວນພັນທະໂກວາລັງເທົ່າໃດ? ນະ ເທົ່າຫຍັງ? ຮາໂຫຼ ເທົ່າຫຍັງ? ແມ່ນແລ້ວ ຖືກແລ້ວ ຖືກແລ້ວ ເທົ່າ 20. ຢ່າງົງແມ້ ອາຈານລັອກຊື່ໆ. ໂອເຄ ສຳລັບໂຕນີ້ກ່ຽວກັບຈຳນວນພັນທະໂກວາລັງ. ໂອເຄເນາະ ເຂົ້າໃຈເນາະ ມາລິ ເຂົ້າໃຈຢູ່ ມາລິ? ໂດຍ ເຂົ້າໃຈ. ອັນນີ້ ມ.6 ງ່າຍເນາະ. ນາງສຸນິວັນ ແສງອາທິດ ໄດ້ຕົວະ ແສງ? ໂອເຄ ເປັນຫຍັງອາຈານຈຶ່ງມາອັນຄິດໄລ່ໂຕນີ້ໃຫ້? ເພາະວ່າມັນກ່ຽວຂ້ອງກ່ຽວກັບພະລັງງານພັນທະເນາະ. ໃນນີ້ເວົ້າເຖິງຊະນິດຂອງພັນທະໂກວາລັງ. ຊະນິດຂອງພັນທະໂກວາລັງມີຢູ່ສາມຊະນິດດ້ວຍກັນ, ອັນນີ້ໃຫ້ຮູ້ໄວ້ເນາະ. ສາມຊະນິດກໍຄື single bond ກໍຄືພັນທະດຽວ ແລະ ພັນທະຄູ່ ແລະ ພັນທະສາມ. ໃນນີ້ມັນຈະກ່ຽວຂ້ອງກ່ຽວກັບການຄິດໄລ່ພະລັງງານ. ຫຼາຍຄົນຂຽນໂຕນີ້ບໍ່ໄດ້ ແລ້ວຈົບເລີຍເນາະ ວິມາລາ ແມ່ນລະ. ຖ້າຂຽນໂຕນີ້ບໍ່ໄດ້ ແລ້ວໄປແທນຄ່າທຳໄມ? ຫຼາຍຄົນບໍ່ໄດ້. ອັນນີ້ເປັນພັນທະດຽວ. ຕົວນີ້ສຳຄັນເລີຍ ກໍຄືຕົວນີ້ ທາດປະສົມນີ້ເນາະ. ສ່ວນຫຼາຍເພິ່ນຈະໃຫ້ເປັນສູດໂມເລກຸນມາ. ອັນນີ້ເປັນສູດໂຄງສ້າງ. ໃຫ້ຄິດໄລ່ງ່າຍໆ ກໍຄືເວລາເຮົາແຍກອອກມາເນາະ, ແຍກອອກມາກໍຄືເຮົາເຫັນນີ້ ກາກບອນຈັກຕົວທັງໝົດ? ຕອບອາຈານກ່ອນ. ກາກບອນຈັກຕົວ? ຫ້າຕົວເນາະ. ແຕ່ກາກບອນຈັບກັບກາກບອນມີຈັກຂາ? ມີຈັກຕຳແໜ່ງ? ມີສີ່ຕຳແໜ່ງເນາະ. ອັນນີ້ນະ ຕົວສີແດງນີ້ເດີ ອັນນີ້ແມ່ນ ຂາຂອງກາກບອນຈັບກັບກາກບອນ. ເຮົາຈຶ່ງຂຽນເປັນສີ່ຕົວນີ້ ເຫັນບໍ່? ເຫັນບໍ່? ບາດນີ້ ຮີໂດຈັບກັບກາກບອນມີຈັກຕົວ? ກາກບອນເຮົາເຫັນວົງອ້ອມນີ້ນະ ມີຢູ່ 12 ແມ່ນບໍ່ເມັງ? ເດ ສີ່ ສີ່ເດ ຕົວນີ້ເນາະ. ດັ່ງນັ້ນເຮົາໄດ້ 12 ເຫັນບໍ່? ເວລາທີ່ເຂົາເຈົ້າຖາມວ່າພະລັງງານທີ່ໃຊ້ໃນການທຳລາຍພັນທະທາດປະສົມຕົວນີ້ນະ ຖາມວ່າໃຊ້ພະລັງງານເທົ່າໃດ? ໝາຍຄວາມເອົາພະລັງງານແຕ່ລະຕົວທີ່ເພິ່ນກຳນົດໃຫ້ມາແທນໃສ່ ແລ້ວກໍຄູນ ແລ້ວບວກກັນ ຈົບ. ໂອເຄ ບາດນີ້ໃນກໍລະນີເປັນພັນທະຄູ່ເດ ເດ ຖ້າເປັນພັນທະຄູ່ ຕົວນີ້ອາຈານໝາຍແດງນະ ກາກບອນຈັບກັບກາກບອນ ອາຈານໝາຍແດງ. ອັນນີ້ເປັນພັນທະດຽວເນາະ ພັນທະດຽວມີຢູ່ສີ່ຕົວເດ ພັນທະຄູ່ມີຢູ່ໜຶ່ງຕຳແໜ່ງເດ ມີຢູ່ໜຶ່ງຕົວ. ບາດນີ້ກາກບອນຈັບກັບຮີໂດຈັກຕົວ? ເຮົາເຫັນນີ້ ສາມ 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 ເກົ້າ ບວກນີ້ 10 ກໍເປັນ 12 ເຫັນນະ. ຖ້າພັນທະສາມຄືກັນ ຕົວໝາຍແດງຈະເປັນພັນທະກາກບອນກັບກາກບອນຈັບກັນ ກາກບອນກັບກາກບອນຈັບກັນເນາະ ຕາມນີ້ເລີຍ. ບາດນີ້ຮີໂດຈັບມີຢູ່ຈັກຕົວ? ມີຢູ່ 10 ຕົວ ເພາະວ່ານີ້ ສາມ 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 ເກົ້າ ບວກໜຶ່ງເປັນ 10 ເຫັນນະ. ໂອເຄບໍ່? ສຳລັບການຂຽນ ແຍກກ່ຽວກັບການທຳລາຍພັນທະຢູ່ໃນສູດນີ້ ເຂົ້າໃຈແລ້ວບໍ່? ທຸກຄົນເຂົ້າໃຈແລ້ວບໍ່ ຫຼືຍັງ? ມີໃຜຢາກຖາມບໍ່? ຖ້າວ່າເຂົ້າໃຈກົດຍົກໂປ້ເລີຍ ຫຼືວ່າໃຜບໍ່ເຂົ້າໃຈແມ່ນກົດເປີດໄມແລ້ວຖາມອາຈານເລີຍ. ດີທໍ ເຂົ້າໃຈ ໂດຍ ເຮົາຕ້ອງເບິ່ງວ່າທາດປະສົມເຂົາເຈົ້າໃຫ້ມາ ມັນເປັນອານການ ອານແກນ ຫຼື ອານກີນເນາະ ແລະ ເພິ່ນກຳນົດແມ່ນຫຍັງມາແດ່. ທຸກຄັ້ງກາກບອນຈະຕ້ອງມີຈັກຂາ? ທຸກຄັ້ງກາກບອນມີຈັກຂາ? ຫື? ທຸກຄັ້ງກາກບອນມີຈັກຂາ? ຕອບໄວໆ. ມີສີ່ຂາ. ຖ້າສົມມຸດອາຈານຂຽນຫ້າຂາໄດ້ບໍ່ເມັງ? ມັນບໍ່ໄດ້ເນາະ. ຫ້າຂາຈັ່ງໃດເນາະ ທິບທິດາ? ຖ້າຫ້າຂາມັນກໍຂາເສັງຕົວະເບາະ ມັນຜິດປົກກະຕິນະ ແມ່ນບໍ່? ໂອເຄເນາະ ສຳລັບຕົວນີ້ ໃນການແຍກແຕ່ລະຄົນເຂົ້າໃຈຢູ່ບໍ່? ຕົວຢ່າງນີ້ນະ ຖ້າສົມມຸດເຂົາເຈົ້າໃຫ້ແບບນີ້ເນາະ ສຸນິວັນ ຖ້າເຂົາເຈົ້າໃຫ້ C2H4 ເນາະ ສຸນິວັນ ສະແດງວ່າເຮົາກໍຂຽນກາກບອນສອງຕົວນີ້ ແລ້ວກະແບບນີ້ເລີຍເນາະ ເດ ສະແດງວ່າໃນໂມເລກຸນຂອງກາກບອນ ກາກບອນຕ້ອງເປັນພັນທະຄູ່ໜຶ່ງຕຳແໜ່ງ ພໍເຮັດໃຫ້ກາກບອນນະມີຄົບສີ່ຂາຊີ້ນະ ເຂົ້າໃຈບໍ່? ສຸນິວັນ ໂອ້ ເນັດນ້ອງຊ້າ ໂອເຄ ເບິ່ງວິດີໂອຄືນເນາະ. ບັດນີ້ມາເບິ່ງການທຳລາຍ ແລະ ການສ້າງພັນທະ ອັນນີ້ເປັນຕົວທີ່ສຳຄັນເລີຍເດີ ຫຼາຍຄົນຕ້ອງໃຫ້ເຂົ້າໃຈ ເພາະວ່າບົດນະຄອນຫຼວງເມື່ອກີ້ກໍຫວານຈຽບອອກມາເນາະ ຫຼາຍຄົນແກ້ບໍ່ໄດ້ເນາະ ແຕ່ວ່າຈື່ຄຳຕອບຢູ່ວ່າ 41 ກິໂລຈູນຕໍ່ໂມນ. ການທຳລາຍຄືອາຈານບອກ ອາຈານຖາມມະລິ ມະລິ ຖ້າທຳລາຍພັນທະອັນນີ້ຈະຕ້ອງເປັນດູດຫຼືຄາຍ? ຮະ ມະລິ ໂດຍ ທຳລາຍພັນທະສະແດງວ່າເປັນທຳລາຍ ກໍຄືດູດພະລັງງານຈາກນອກແມ່ນບໍ່? ດູດພະລັງງານຈາກສິ່ງແວດລ້ອມເຂົ້າສູ່ລະບົບເພື່ອຈະທຳລາຍ. ບັດນີ້ສ້າງພັນທະເດ? ສ້າງພັນທະກໍຄືຈະຕ້ອງ ສ້າງພັນທະກໍຄືຕ້ອງຄາຍພະລັງງານ. ໃຫ້ຈື່ສະເໝີວ່າສ້າງແມ່ນຄາຍ ສະຫຼາຍແມ່ນດູດ ໂອເຄບໍ່ ວິມາລາ? ວິ ສ້າງຄາຍສະຫຼາຍດູດ ອ້າວ ສ້າງຄາຍທຳລາຍດູດ ແບບຖ້າສົມມຸດ ປຽບເໝືອນຄວາມຮັກ ໂອເຄ ຄວາມຮັກເຂົາວ່າ ໃນການທຳລາຍຄວາມສຳພັນ ມັນຈະຕ້ອງມີມືທີສາມເຂົ້າມາແມ່ນບໍ່? ຮັລໂຫຼ ແມ່ນບໍ່ ລາສີ? ລາສີ ມືທີສາມຕ້ອງມາເຮັດໃຫ້ອັນຄວາມສຳພັນນີ້ສະຫຼາຍຕົວໄປເນາະ ເດ ຖ້າສ້າງພັນທະນີ້ຈະຕ້ອງຄາຍພະລັງງານ ເພາະວ່າເຮັດໃຫ້ຄວາມຮັກເປັ່ງປະກາຍພຸ້ນໃດ ແມ່ນບໍ່ ຕຸລາວື? ຕຸລາ ແມ່ນເດ ອາຈານຈຶ່ງຂຽນວ່າ ການທຳລາຍພັນທະເປັນການປ່ຽນແປງແບບດູດ ເຊັ່ນ ການທຳລາຍພັນທະລະຫວ່າງໂມເລກຸນຮີໂດຣເຊນ ເດ ດູດ ມັນຈະເປັນຄ່າບວກເນາະ ເດລຕາ H ຈະເປັນບວກ. ບັດນີ້ໃນການສ້າງພັນທະກໍຄື ຄົນໂສດກັບຄົນໂສດມາເຈີກັນ ແລະ ເປັນແຟນກັນ ເຊິ່ງໃນນັ້ນຈະເຮັດໃຫ້ຄວາມຮັກເປັ່ງປະກາຍອອກມາ ຈຶ່ງເຮັດໃຫ້ຕົວນີ້ເປັນຄ່າລົບນະ. ເວລານີ້ຍົກຕົວຢ່າງທີ່ເຮົາເຫັນທົ່ວໄປກໍຄືຕົວນີ້ ເມື່ອກີ້ອາຈານເວົ້າເຖິງ ບົ່ງບອກເຖິງວ່າ ເວລາທີ່ເຮົາຂຽນພະລັງງານພັນທະ ຫຼືວ່າຂຽນພັນທະຫັ້ນນະ ຄືຕົວນີ້. ອັນນີ້ເປັນຫຍັງເຮົາຈຶ່ງຂຽນໂຕດຽວເນາະ ກໍຄືຕົວນີ້ ການປ່ຽນແປງຕໍ່ໄປນີ້ເປັນຄາຍຫຼືດູດເນາະ ເຮົາກໍຂຽນອັນນີ້ ຖ້າດູດເປັນແບບນີ້ ເຂົາເອີ້ນວ່າເປັນການສະຫຼາຍ ແມ່ນບໍ່? ອັນນີ້ເປັນການສະຫຼາຍ ໝາຍຄວາມວ່າຄູ່ຮັກສະຫຼາຍຕົວເປັນຄົນໂສດ ນີ້ນະ ວິມາລາ ຄູ່ຮັກກາຍເປັນຄົນໂສດ ສະແດງວ່າເຂົາເອີ້ນວ່າເປັນດູດພະລັງງານ. ບັດນີ້ຄາຍກໍຄືຄົນໂສດກັບຄົນໂສດມາເຈີກັນເນາະ ພັດທະນາ ເປັນແຟນກັນ ເຂົາເອີ້ນວ່າຄາຍພະລັງງານ. ສະແດງວ່າເພິ່ນກຳນົດໃຫ້ພະລັງງານພັນທະລະຫວ່າງຮີໂດກັບຮີໂດເທົ່ານີ້ 436 ຕົວພະລັງງານພັນທະ ຖ້າໃນກໍລະນີທີ່ເປັນພັນທະສາມ ຈະຕ້ອງມີພະລັງງານໃຫຍ່ກວ່າພັນທະດຽວ ໃຫຍ່ກວ່າພັນທະສອງເນາະ. ເຫັນບໍ່? ເຮົາສັງເກດແຕ່ລະຕົວ. ຫຼັງຈາກນັ້ນເຮົາຕ້ອງມາຂຽນສູດໂຄງສ້າງແບບເສັ້ນ ກໍຄືແບບນີ້ເລີຍເດ້ ແບບພັນທະ. ໃນນີ້ກໍຄືນີໂຕຣເຊນຂອງເຮົາຢູ່ຈຸ 5 ມັນມີສາມຂາເດ້ ຕາມນີ້ເລີຍ. ເລກ 2 ຢູ່ທາງໜ້າກໍຂຽນ 2 ໄວ້ຄືເກົ່າເນາະ ແບບນີ້. ແລະກະຕົວນີ້ມັນຫ້ອຍ 2 ສະແດງວ່າມັນຄູ່ກັນແບບນີ້. ຮີໂດກະຫ້ອຍ 2 ມີເລກ 3 ຢູ່ທາງໜ້າກໍຂຽນໄວ້ຕາມນີ້ເລີຍ. ຫຼັງຈາກນັ້ນເຮົາກໍມາແທນຄ່າໃສ່ເນາະ. ຫຼັງຈາກນັ້ນມາແທນຄ່າຕົວນີ້ຂີດເຄິ່ງກາງນະ 6 ມາແຕ່ໃສ ກໍຄືຮີໂດສາມຕົວແມ່ນບໍ່ເມັງ? ແມ່ນບໍ່? 3 ຄູນ 2 ເປັນ 6 ເດ້ ແລ້ວກໍແທນໃສ່. ຖ້າໃນກໍລະນີພະລັງງານເບື້ອງຂວາຫຼາຍກວ່າເບື້ອງຊ້າຍ ຂວາຫຼາຍກວ່າຊ້າຍ ສະແດງວ່າເປັນດູດຫຼືຄາຍ? ໃນກໍລະນີຂວາໃຫຍ່ກວ່າຊ້າຍ ເຂົາເອີ້ນວ່າເປັນ ເປັນຫຍັງ? ເປັນຂ່າຍພະລັງງານ. ຖ້າວ່າຊ້າຍໃຫຍ່ກວ່າຂວາເດ? ຊ້າຍໃຫຍ່ກວ່າຂວາ ເຂົາເອີ້ນວ່າດູດພະລັງງານ. ໂອເຄບໍ່ ສຸລິວັນ? ອັນນີ້ແມ່ນພະລັງງານທີ່ເວລາເຮົາຄິດໄລ່ຫັ້ນນະ ມັນຈະເປັນແບບນີ້ເດ້. ເຮົາສັງເກດແລ້ວວ່າ 2 3 4 6 ນີ້ 2 3 4 6 ໃຫຍ່ກວ່າ 2 2 5 3 ເນາະ ແມ່ນບໍ່? ແມ່ນເນາະ 2 2 5 3. ດັ່ງນັ້ນເຮົາຈຶ່ງເອົາຄ່າໂຕໃຫຍ່ລົບຕົວນ້ອຍ ເຮົາຈຶ່ງເຮັດເປັນຄ່າບວກ 93 ກິໂລຈູນ. ສະແດງວ່າປະຕິກິລິຍານີ້ເປັນປະຕິກິລິຍາແບບດູດພະລັງງານ. ເຮົາສັງເກດຈາກສົມຜົນກໍໄດ້ ແຕ່ວ່າເຮົາຕ້ອງຄິດໄລ່ພະລັງງານໃຫ້ຖືກຕ້ອງເວລາລົບກັບບວກເນາະ. ດີທໍ່ໄດ້ບໍ່? ນາງທິບທິດາໄດ້ບໍ່? ທິບ ລາສີ ຕຸລາວືໄດ້ບໍ່? ຕຸລາ ໂດຍ ໂອເຄ. ເວລານີ້ ອັນນີ້ກ່ຽວກັບພະລັງງານພັນທະ ອັນນີ້ເປັນພື້ນຖານງ່າຍນະ ແຕ່ວ່າເວລາເສັງມັນຈະແປກປະຫຼາດໜ້ອຍໜຶ່ງ ມັນຈະແບບເປັນຕົວ x ຕົວ y ຊີ້ນະ. ໂອເຄ ເຮົາມາເບິ່ງເວລາບົດເສັງທົ່ວໄປ. ອັນນີ້ອາຈານເອົາຄຳຖາມທ້າຍບົດຂອງ ມ.6 ນຳເນາະ. ຄືໃນນີ້ເພິ່ນວ່າຈາກປະຕິກິລິຍາເຄມີຕໍ່ໄປນີ້ ອັນນີ້ເປັນທາດຫຍັງ? ໃຜຮູ້ແດ່ ອັນນີ້ແມ່ນຫຍັງ? ແມ່ນຫຍັງ? ເຂົາເອີ້ນຫຍັງນີ້? ໂອເຄ ບູຕານມາສະຫຼາຍຕົວໄດ້ເປັນບູຫຍັງອັນນີ້? ບູຫຍັງ? ບູຕີນ ແລ້ວກໍໄດ້ຕົວນີ້ເນາະ. ດູດພະລັງງານເທົ່ານີ້ ເພິ່ນວ່າຖ້າວ່າເກີດຕົວນີ້ຢູ່ 100 ກຣາມ ຖາມວ່າຈະມີພະລັງງານປ່ຽນແປງຄືແນວໃດ? ເດ ເຮົາກໍຕ້ອງຮູ້ມວນສານໂມເລກຸນຂອງຕົວນີ້ ເຮົາກໍຂຽນສົມຜົນປົກກະຕິ ແລ້ວກໍໃສ່ຕົວນີ້ 54 ພະລັງງານເທົ່ານີ້. ຖ້າວ່າໃນກໍລະນີເກີດຕົວນີ້ 100 ເດ ຕົວນີ້ເທົ່າໃດ? ກໍເອົາ 100 ຄູນນີ້ຫານ ກໍອອກເທົ່ານີ້ເລີຍ ກິໂລຈູນ. ສຳລັບຂໍ້ທີໜຶ່ງ ໂອເຄບໍ່? ງ່າຍບໍ່? ວິມາລາ ງ່າຍບໍ່? ຂໍ້ທີໜຶ່ງ ໄດ້ຢູ່ ໂອເຄ ຄົນອື່ນໄດ້ເນາະ. ຖ້າໄດ້ແລ້ວກົດຍົກໂປ້ເລີຍ ພັດທະນາໄດ້ ແສງອາທິດໄດ້ເນາະ. ໂອເຄ ຂໍສຽງແຂງສາລະວັນ ເປັນຈັ່ງໃດ ເຂົ້າໃຈບໍ່? ທະວີສັກໄດ້ບໍ່? ທະວີສັກ ເຂົ້າໃຈຢູ່ ເຂົ້າໃຈແທ້ໄດ໋ ບໍ່ຕົວະຕິ? ໂອເຄ ບັດນີ້ ເວລາເສັງຈິງແບບມັນຈະແປກປະຫຼາດແບບນີ້ແຫຼະ ແສງອາທິດ ໄດ້ຍິນບໍ່? ບົດເສັງຈິງມັນຈະແປກໆນີ້ ເພິ່ນວ່າ ທາດ A ເປັນທາດທີ່ນອນຢູ່ຈຸ ນີ້ມັນຈະແປກປະຫຼາດລະ 7A ຮອບວຽນທີສອງ ແລະ ທາດ B ເປັນທາດທີ່ນອນຢູ່ຈຸ 7A ອັນນີ້ແມ່ນ 6A ເນາະ ອັນນີ້ຢູ່ 7A ຮອບວຽນດຽວກັນກັບ A ອ້າວ ຮອບວຽນດຽວກັນກັບ A ສະແດງຮອບວຽນທີສອງແມ່ນບໍ່? ຫັ້ນນະ ຈາກສົມຜົນເພິ່ນໃຫ້ແບບນີ້ ບໍ່ຮູ້ວ່າຜະລິດຕະພັນຄືຫຍັງ ເຊິ່ງດູດພະລັງງານເທົ່າກັບ 60 ກິໂລຈູນ. ຈົ່ງຊອກຫາພະລັງງານລະຫວ່າງ A ກັບ B ນີ້ເທົ່າໃດ ໂດຍກຳນົດໃຫ້ A ພະລັງງານຂອງ A ກັບ A ນີ້ເທົ່ານີ້ ແລ້ວກໍ B ກັບ B ເທົ່ານີ້. ເວລາແກ້ກໍຂຽນນີ້ເລີຍ. ເຂົາດູດພະລັງງານ ສະແດງວ່າພະລັງງານ ເຮົາຈະຕ້ອງເອົາເບື້ອງຊ້າຍຫຼືເບື້ອງຂວາລົບກັນ? ຮະ? ຄຳວ່າດູດພະລັງງານ 60 ນະ ສະແດງວ່າຟາກຂວາຫຼືຟາກຊ້າຍໃຫຍ່ກວ່າ? ໂອເຄ ຊ້າຍໃຫຍ່ກວ່າຂວາແມ່ນບໍ່? ຊ້າຍໃຫຍ່ກວ່າຂວາປຽບເໝືອນຕົວນີ້ເນຍ ອັນວ່າຊ້າຍໃຫຍ່ກວ່າຂວາກໍຕົວນີ້ເນຍໃຫຍ່ກວ່າ ຕົວສີຂຽວນີ້ໃຫຍ່ກວ່ານະ. ດັ່ງນັ້ນອາຈານຈຶ່ງຂຽນເປັນ HR ກັບໃຫຍ່ກວ່າ HP ໝາຍຄວາມວ່າ H ກໍຄືເວົ້າເຖິງພະລັງງານ reactant ໃຫຍ່ກວ່າ product product ກໍຄື P ເນາະ. ສະແດງວ່າເຮົາກໍຂຽນເລີຍ ເອົາຕົວນີ້ແທນຄ່າ ເບື້ອງຊ້າຍລົບເບື້ອງຂວາເທົ່າກັບ 60 ເບື້ອງຊ້າຍລົບເບື້ອງຂວາເທົ່າ 60 ຍ້ອນວ່າມັນດູດພະລັງງານຢູ່ 60 ກິໂລຈູນເດ. ດັ່ງນັ້ນເຮົາກໍແກ້ເລີຍ ເຮົາແທນຄ່າມາລະປະປິບແກ້ອອກມາ ໄດ້ພະລັງງານພັນທະລະຫວ່າງຫຍັງ? A ກັບ B ເທົ່າກັບ 140 ກິໂລຈູນ. ອາຈານ ແລ້ວເຮົາຈະຮູ້ໄດ້ແນວໃດວ່າເຮົາຈະຂຽນສູດຕົວນີ້ໄດ້? ກ່ອນເຮົາຈະຮູ້ໄດ້ກໍຕ້ອງວ່າ ທາດ A ຢູ່ຈຸ 6A ຮອບວຽນທີສອງ 6A ສະແດງວ່າເອເລັກໂຕຣນຊັ້ນນອກສຸດມັນເທົ່າຫຍັງ? ທາດ A ເທົ່າຫຍັງ? ອ້າວ ເທົ່າກັບ 6. ໃນນີ້ເອເລັກຕຣອນຊັ້ນອົກສຸດເທົ່າຫົກ ສະແດງວ່າຄ່າເຄມີເທົ່າຫຍັງ? ໂອເຄ ລະຫວ່າງຈຸ 7A ກັບຈຸ 6A ຈຸໃດເປັນຄ່າບວກ ຈຸໃດເປັນຄ່າລົບເມງ? ສາເຫດຍ້ອນຫຍັງ? ໂດຍທີ່ຈິງແລ້ວເຮົາຈະຕ້ອງເບິ່ງຄ່າຫຍັງ? ຄ່າ EN ມັນແມ່ນຕົວະ ແມ່ນນະ? ຈຸ 7A ມີຄ່າ EN ອັນສູງກວ່າ. ຖ້າ EN ສູງກວ່າ ເຮັດໜ້າທີ່ໃນການຮັບເອເລັກຕຣອນ ກໍຄືເປັນຄ່າລົບນັ້ນເອງ. ວິທີງ່າຍໆກໍຄືເວລາເຮົາຂຽນເນາະ ແຕ່ວ່າເຮົາຂຽນແບບນີ້ເລີຍກໍໄດ້ ບໍ່ເປັນຫຍັງ ຫຼືເຮົາຈະບົ່ງບອກເຖິງວ່າ A ຢູ່ຈຸ 6A ສະແດງວ່າເອເລັກຕຣອນຊັ້ນອົກສຸດເທົ່າຫົກ ມີຄ່າເຄມີເທົ່າກັບບວກສອງ. ເປັນຫຍັງບວກສອງອາຈານ ຄືບໍ່ເປັນລົບສອງ? ເພາະວ່າມັນຈັບກັບ B ຢູ່ຈຸ 7 ແມ່ນບໍ່? ແມ່ນບໍ່? ໂອເຄບໍ່? ຕຸລາວືໄດ້ບໍ່? ແສງອາທິດເປັນຈັ່ງໃດ? ບໍ່ງົງຕິແສງ? ແສງ? ໄດ້ຢູ່ເນາະ. ໂອເຄ ແລ້ວນາງທິດທິດາໄດ້ບໍ່? ວິມາລາ ລາສີ ເຂົ້າໃຈເນາະ? ໂອເຄ ໂດຍ ເປັນຄ່າບວກຄືເກົ່າ ແຕ່ວ່າເຮົາຈະຕ້ອງເອົາເບື້ອງຂວາລົບເບື້ອງຊ້າຍ. ໂດຍ ໂອເຄເນາະ. ບັດນີ້ຂໍ້ທີສາມ ຂໍ້ທີສາມເຮົາເຫັນໂຈດແບບນີ້ ນີ້ນະ ຄືອາຈານເວົ້າມື້ກີ້ເນາະ ຖ້າເຮົາບໍ່ສາມາດຂຽນສູດອັນໂຄງສ້າງໄດ້ຫັ້ນນະ ສຸນິວັນ ສຸນິວັນ ຖ້າເຮົາບໍ່ສາມາດຂຽນສູດໂຄງສ້າງໄດ້ ສະແດງວ່າເຮົາວ້າວຸ້ນເລີຍແມ່ນບໍ່? ຖ້າຂຽນສູດໂຄງສ້າງບໍ່ໄດ້ ຄິດໄລ່ບໍ່ເປັນເລີຍເນາະ ວິມາລາ ວິ. ໂດຍ ໃນນີ້ເພິ່ນກຳນົດໃຫ້ພະລັງງານ ເພິ່ນວ່າ ໃນການທຳລາຍໂມເລກຸນເອແຕນອອກເປັນອາໂຕມຢ່າງສົມບູນ ຕ້ອງໃຊ້ພະລັງງານຢູ່ເທົ່ານີ້. ຖ້າພະລັງງານພັນທະ ກາບອນ ກາບອນພັນທະຄູ່ເທົ່ານີ້. ຖາມວ່າພະລັງງານຕົວນີ້ເທົ່າໃດ? ເຮົາກໍແກ້ເລີຍເດ້. ອາຈານບອກວ່າ ກ່ອນຈະແກ້ຕົວນີ້ໄດ້ ກໍຕໍ່ເມື່ອເຮົາຕ້ອງແຍກຕົວນີ້ໃຫ້ໄດ້ເສຍກ່ອນນີ້. ຕົວນີ້ເນາະ ພະລັງງານພັນທະລະຫວ່າງກາບອນພັນທະຄູ່ເທົ່ານີ້ ແຕ່ພະລັງງານພັນທະລະຫວ່າງກາບອນກັບຮີໂດນີ້ນະ ລວມກັນສີ່ຕົວ ສີ່ຕົວນີ້ ກໍຄືຕົວນີ້ເນາະ ມັນຈະກ່ຽວຂ້ອງກັນນີ້ ຕາມນີ້ເລີຍ ແລ້ວກໍແທນຄ່າອອກມາ ແທນຄ່າອອກມາ ຕົວນີ້ເອົາສີ່ປະນີ້ຄືເກົ່າ ອັນນີ້ 614 ເນາະ ເພາະວ່າມັນມີໜຶ່ງຕຳແໜ່ງອະ ແລ້ວກະຍ້າຍຈາກຊ້າຍໄປຂວາເນາະ ຄ່າບວກກາຍເປັນຄ່າລົບ ແລ້ວກະຫານອອກມາຢູ່ 413 ເປະເລີຍ. ສະແດງວ່າພະລັງງານພັນທະລະຫວ່າງກາບອນກັບຮີໂດຢູ່ 413 ກິໂລຍູນ. ໂອເຄ ງ່າຍບໍ່ຕົວນີ້? ງ່າຍບໍ່? ຖ້າງ່າຍແລ້ວກົດຍົກໂປ້ເນາະ ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ. ເຮົາຮຽນແບບຜູ້ໃຫຍ່ເນາະ ຖ້າວ່າໄດ້ກໍຄືໄດ້ ຖ້າບໍ່ໄດ້ກໍບອກວ່າບໍ່ໄດ້ເນາະ ຫ້າມຕົວະອາຈານກໍແລ້ວກັນ. ໂອເຄ ຕໍ່ໄປ ຕໍ່ໄປກໍຄືຕົວນີ້ ມັນຈະຍາກຂຶ້ນໜ້ອຍໜຶ່ງນະ. ໃນນີ້ເພິ່ນວ່າກຳນົດໃຫ້ພະລັງງານພັນທະ ກຳນົດໃຫ້ພະລັງງານພັນທະແບບນີ້ເລີຍ ເພິ່ນກຳນົດໃຫ້ ເພິ່ນຈະກຳນົດໃຫ້ມາ ເພິ່ນວ່າ ຖ້ານຳເອົາສອງເຮັກແຊນ ສອງເຮັກແຊນສະແດງວ່າເປັນອັນແກນທີ່ມີກາບອນພັນທະຄູ່ຢູ່ຕຳແໜ່ງສອງ ເກີດປະຕິກິລິຍາປະສົມຮ່ວມກັບກລໍ ນີ້ ມີການປ່ຽນແປງພະລັງງານເທົ່າໃດ? ອັນນີ້ບັນຫາກໍຄື ເຮົາຕ້ອງຮູ້ວ່າຂຽນສົມຜົນແນວໃດກ່ອນ. ໃນນີ້ອາຈານຂຽນສອງເຮັກແຊນ ກໍຄືກາບອນຈະຕ້ອງມີຫົກຕົວ ຫົກຕົວ ຂຽນສາຍຍາວໄປເລີຍກໍໄດ້ ອັນນີ້ອາຈານຂຽນຫຍໍ້ໜ້ອຍໜຶ່ງເນາະ. ເດ ກາບອນມີຫົກຕົວ ເດ ຕົວສີຂຽວນີ້ກາບອນນະ. ຢູ່ໃນນີ້ມັນມີສອງຕົວໄດ໋ເນາະ. ປະຕິກິລິຍາປະສົມຮ່ວມ ປະຕິກິລິຍາປະສົມຮ່ວມຄືອັນແກນເມື່ອປະຕິກິລິຍາປະສົມຮ່ວມກັບກລໍນີ້ນະ ມັນຈະເປັນການທຳລາຍພັນທະຄູ່ໃຫ້ກາຍເປັນພັນທະດຽວ ກໍຄືຕົວນີ້ເລີຍນະ. ແລ້ວກໍຂຽນຂະຫຍາຍອອກມາ ຂຽນຂະຫຍາຍອອກມາແນວໃດອາຈານ? ຄືຕົວນີ້ ອັນເຄິ່ງກາງອາຈານເຮັດເປັນສີຂຽວນະ. ເດ ອັນນີ້ເຂົາເອີ້ນສູດໂຄງສ້າງແບບຂະຫຍາຍ ແລ້ວກໍຕາມດ້ວຍຮີໂດຈັບກັບມັນ. ໄລ່ເລີຍວ່າພັນທະຄູ່ລະຫວ່າງ ກາກບອນກັບກາກບອນມີຢູ່ຈັກຕຳແໜ່ງທຸກຄົນ? ມີຢູ່ຈັກຕຳແໜ່ງ? ຮະ? ກາກບອນກັບກາກບອນເປັນພັນທະຄູ່ຢູ່ຈັກຕຳແໜ່ງທຸກຄົນ? ຢູ່ຕຳແໜ່ງດຽວ. ດຽວອາຈານໃຊ້ສີໃຫ້ມັນແຕກຕ່າງກັນເນາະ. ຄືຕົວນີ້ອາຈານຈະໃຊ້ສີແດງ ເພາະວ່າຕົວນີ້ຈັບກັບຕົວນີ້ນະ. ເຮົາເຫັນກະລໍທີ່ເປັນສີແດງນະ ເພາະວ່າມັນເປັນການທຳລາຍພັນທະຫຍັງ? ທຳລາຍພັນທະຄູ່ຢູ່ໃນທາດປະສົມ 2-ເຮັກເຊນ ກາຍເປັນແບບນີ້ເລີຍນະ. ຕົວນີ້ກໍເປັນສີນີ້. ເວລານີ້ເຮົາກໍແຍກອອກມາ ເຮົາຂຽນຕົວທີ່ເປັນພັນທະຄູ່ກ່ອນນະ ແມ່ນບໍ່ ທິບທິດາ? ທິບ ດຽວຂຽນນີ້ເລີຍ ແລ້ວກໍຂຽນຈຳນວນ ເຮົາເຫັນວ່າກາກບອນຈັບກັບຮີໂດຢູ່ 12 ຕົວ 12 ຕົວ ແລ້ວກໍກາກບອນຈັບກັບກາກບອນທີ່ເປັນ ອັນນີ້ເຮັດເປັນສີດຳເບິ່ງ ກາກບອນຈັບກາກບອນທີ່ເປັນພັນທະຫຍັງ? ພັນທະດ່ຽວນີ້ມີຢູ່ຈັກຕຳແໜ່ງ? ຢູ່ສີ່ຕຳແໜ່ງ. ອັນນີ້ສີ່ຕຳແໜ່ງນະ ສີດຳເປັນສີ່ນະ. ຟາກຫົວເຮົາເຫັນເລີຍ ຕົວສີດຳນີ້ມີຢູ່ຈັກຕົວທຸກຄົນ? ມີຢູ່ຈັກຕົວ? ມີຢູ່ຫ້າເນາະ ມີຢູ່ຫ້າ ເພາະວ່າເປັນການທຳລາຍໄປ ມີຢູ່ຫ້າຕົວ. ດັ່ງນັ້ນເຮົາຈຶ່ງມາຮ່ອນຕົວເລກ. ສິ່ງສຳຄັນຕົວນີ້ຈະຕ້ອງໄດ້ຮ່ອນນະ ຕ້ອງຮ່ອນ. ບໍ່ຮ່ອນໄດ້ບໍ່ອາຈານ? ຄູນກໍໄດ້ຄືກັນ ບໍ່ເປັນຫຍັງ. ໃນນີ້ ອັນນີ້ 12 ອັນນີ້ 12 ນະ ອັນນີ້ກໍ 12 ຂັດກັນ. ອັນນີ້ມີຢູ່ຫ້າ ອັນນີ້ມີຢູ່ສີ່. ເວລາຟາກໃດຫຼາຍແມ່ນຂຽນໄວ້ຟາກນັ້ນ. 5 ລົບ 4 ເຫຼືອ 1 5 ລົບ 4 ເຫຼືອ 1. ຕົວນີ້ໄວ້ຄືເກົ່າເນາະ ມັນບໍ່ໄດ້ຂັດກັນ. ອັນນີ້ກໍໄວ້ຄືເກົ່າ. ຫ້າມຫຼົງກັນເດ້ ໄປຫຼົງແລ້ວແລ້ວວັບເລີຍໄດ໋. ສຸນິວັນ ເຂົ້າໃຈຢູ່ບໍ່? ຮັລໂຫຼ ສຸນິວັນ. ໂດຍ ຕົວນີ້ກໍແທນຄ່າໃສ່ເນາະ ເປັນຂຽວເລີຍ. ບາດນີ້ເຮົາກໍແທນຄ່າພະລັງງານໃສ່ແບບນີ້ເລີຍ. ເຮົາສັງເກດວ່າຟາກຂວາຫຼາຍກວ່າຟາກຊ້າຍ ສະແດງວ່າເປັນຂາຍຄວາມຮ້ອນເດ້ ຫຼືຂາຍພະລັງງານ ເຫັນບໍ່? ຕົວນີ້ໃຫຍ່ກວ່ານີ້ ມັນລົບ ເວລາແກ້ອອກມາຕິດລົບ 170 ກິໂລຈູນນັ້ນເອງ. ມີຫຍັງຖາມບໍ່? ເພາະວ່າ ເປັນຫຍັງຄືວ່າຊັ້ນ? ເພາະວ່າມັນກະລໍໄປທຳລາຍພັນທະມັນລະເດ້ ກະລໍໄປທຳລາຍພັນທະຄູ່ໃຫ້ກາຍເປັນພັນທະດ່ຽວເດ້. ເຂົາເອີ້ນວ່າປະລິຍາປະສົມຮ່ວມ ເຂົ້າໃຈບໍ່? ໂດຍ ໂອເຄ ມີໃຜຢາກຖາມບໍ່? ມີບໍ່? ຖ້າບໍ່ມີແລ້ວກົດຍົກໂປ້ເລີຍ. ນາງ ດຽວອາຈານຖາມອັນ ນາງສຸທອນ ເຂົ້າໃຈບໍ່? ສຸທອນ ສຸທອນ ຮັລໂຫຼ ຄົນອື່ນເຂົ້າໃຈບໍ່? ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ ແລະ ໂອເຄເນາະ ຖືວ່າໄດ້ເນາະ. ຕໍ່ໄປເລີຍ. ບັດນີ້ຕໍ່ໄປກໍຄືຂໍ້ນີ້ ອັນນີ້ເປັນບົດແຂ່ງຂັນທົ່ວປະເທດ ອອກນະຄອນຫຼວງວຽງຈັນເມື່ອກີ້ ວ່າພັດທະນາຈື່ບໍ່? ຄຸ້ນໆບໍ່? ພັດທະນາ ຄຸ້ນ ແຕ່ຫຼາຍຄົນບໍ່ໄດ້. ໂອເຄ ໃນນີ້ເຮົາເຫັນບໍ່? ເພິ່ນກຳນົດໃຫ້ພະລັງງານພັນທະແຕ່ລະຕົວ ແຕ່ລະຕົວມາ ພະລັງງານພັນທະແຕ່ລະຕົວ ແຕ່ລະຕົວມາເລີຍ. ຕົວນີ້ທີ່ຈິງເພິ່ນບໍ່ໄດ້ເຮັດຢູ່ໃນຕາຕະລາງ ແຕ່ອາຈານຂຽນໃຫ້ເບິ່ງງ່າຍຂຶ້ນເນາະ ພະລັງງານແຕ່ລະຕົວ. ແລ້ວເພິ່ນວ່າ ເມື່ອນຳເອົາທາດປະສົມ DN DN ສະແດງວ່າມີພັນທະຄູ່ຢູ່ສອງຕຳແໜ່ງ ເຊິ່ງມີສູດດຽວກັນ. ຖ້າສູດຄືກັນທັງສອງ ເຂົາເອີ້ນວ່າຫຍັງ? ເມັງ ສູດສອງອັນຄືກັນ. ໂອເຄ ທາດຮ່ວມໂມເລກຸນ ຫຼື ອີໂຊເມເນາະ. ເມື່ອເອົານຳມາທັງສອງນີ້ ເກີດປະລິຍາປະສົມຮ່ວມ ເກີດປະລິຍາປະສົມຮ່ວມກັບກາດຮີໂດຣເຊນ ເປັນການທຳລາຍພັນທະຄູ່ ແລະ ພັນທະສາມ ໃຫ້ກາຍເປັນພັນທະຫຍັງອັນນີ້? ພັນທະຫຍັງມະລິ? ມະລິ? ໂອເຄ ຄືກັນ. ຖາມວ່າປະລິຍາທັງສອງມີພະລັງງານກ່ຽວຂ້ອງ ຫຼືວ່າຕ່າງກັນແນວໃດ? ດັ່ງນັ້ນເຮົາຂຽນເລີຍເດ້. ເຮົາຂຽນອອກມາ ຕົວນີ້ອາຈານຈະ ເຄິ່ງກາງຈະເປັນອັນສີແດງເນາະ ກາກບອນນີ້ເປັນສີແດງຫັ້ນນະ. ປະລິຍາຕົວນີ້ໝາຍຄວາມວ່າເປັນຄຳວ່າ DN DN ກໍຄືບູຕາດີເອນນະ ອັນນີ້ເປັນສູດຂອງບູຕາດີເອນນະ. ອັນນີ້ສູດຂອງ DN ນະ ສູດຂອງ DN. ຫຼັງຈາກນັ້ນມາປະຕິກິລິຍາກັບກາດຮີໂດຣເຊນ ມັນໄປທຳລາຍພັນທະ ພັນທະຄູ່ສອງຕຳແໜ່ງກາຍເປັນພັນທະດຽວ ກາຍເປັນພັນທະດຽວ ເຂົາເອີ້ນວ່າກາຍເປັນບູຕານຄືກັນເດ້. ຕົວນີ້ເປັນບູຕີນ ໜຶ່ງບູຕີນເນາະ ເມື່ອຮີໂດຣເຊນເຂົ້າໄປທຳລາຍ ຮີໂດຣເຊນໃຊ້ປະລິມານພໍດີກັນ ແລ້ວເກີດຜະລິດຕະພັນຄືກັນເລີຍ. ຖ້າເຫັນຕົວນີ້ປັບ ເຮົາພຽງແຕ່ຂຽນແຍກອອກມາ ຄືອາຈານບອກວ່າ ແຍກອອກມາເລີຍເດ້. ເຮົາກໍຂຽນໄດ້ເນາະ ພັນທະຄູ່ມີສອງຕຳແໜ່ງກໍຂຽນສອງນີ້ ກາກບອນກັບກາກບອນທີ່ມີຈັບກັນໜຶ່ງຕົວຕາມນີ້ເລີຍ. ຂຽນຕົວນີ້. ອັນນີ້ຢູ່ໃນກໍລະນີທີໜຶ່ງ ເຮົາແກ້ກໍລະນີທີໜຶ່ງກ່ອນ. ແຕ່ຢ່າລືມວ່າທຸກຄັ້ງຕົວນີ້ນະ ມັນຂັດກັນນີ້ນະ ຫົກນີ້ນະ ຫົກຂັດກັບ 10 ໝາຍຄວາມວ່າຟາກໃດຫຼາຍ ອັນລົບຕົວນັ້ນກໍຄື 10 ລົບຫົກເຫຼືອຫຍັງທຸກຄົນ? 10 ລົບຫົກຈະເຫຼືອສີ່ແມ່ນບໍ່? ແມ່ນບໍ່? 10 ລົບຫົກເຫຼືອສີ່ ແລ້ວຕົວນີ້ກໍຂັດກັນເນາະ ແລ້ວຕົວນີ້ກໍຕ້ອງຂັດກັນຄືກັນນີ້ນະ. ອັນນີ້ໜຶ່ງຕົວ ແລ້ວຂັດກັບສາມ ໝາຍຄວາມວ່າສາມລົບໜຶ່ງ ມັນຈະເຫຼືອຢູ່ສອງ ສາມລົບໜຶ່ງຈະເຫຼືອຢູ່ສອງ ສາມລົບໜຶ່ງຈະເຫຼືອຢູ່ສອງ. ຫຼັງຈາກນັ້ນກໍແທນຄ່າໃສ່ ເຮົາສັງເກດເຫັນວ່າ ເບື້ອງຊ້າຍກັບເບື້ອງຂວາ ເບື້ອງຂວາຈະຫຼາຍກວ່າເບື້ອງຊ້າຍ. ດັ່ງນັ້ນ ຕົວນີ້ຄາຍຄວາມຮ້ອນອອກມາເທົ່ານີ້. ອັນນີ້ຢູ່ໃນກໍລະນີທີໜຶ່ງຂອງທາດບູຕາດີແອນໄປປະຕິກິລິຍາກັບຮີໂດຣເຊນ ຈະໄດ້ບູຕານເກີດຂຶ້ນ. ກໍລະນີທີສອງ ຢູ່ໃນສົມຜົນທີສອງ ກໍຄືເອົາໜຶ່ງບູຕີນໄປຂຽນ ເອົາຄິດໄລ່ອອກມາຕາມນີ້ເລີຍ. ແລ້ວເຮົາເອົາຕົວໃດມັນຂັດກັນລະອາຈານ? ຕົວໃດມັນຂັດກັນ? ຕົວນີ້ມັນຫົກ ອັນນີ້ມີ 10 ກໍຄືເກົ່າ, ອັນນີ້ມີສອງ ອັນນີ້ມີສາມ. ດັ່ງນັ້ນເຮົາຂຽນເບື້ອງຂວາ, ຕົວທີ່ບໍ່ສາມາດຂັດກັນໄດ້ຂຽນໄວ້ຄືເກົ່າ, ຂຽນໄວ້ຄືເກົ່າເນາະ. ອັນນີ້ສອງກັບສາມ ສອງກັບສາມ ມັນຈະເຫຼືອໜຶ່ງ, ແລ້ວຕົວນີ້ຫົກກັບ 10 ຫົກກັບ 10 ຈະເຫຼືອສີ່ ເຫັນນະ? ຫົກກັບ 10 ຈະເຫຼືອສີ່ ນີ້ນະ. ໂອເຄບໍ່ ວິມາລາ? ໂດຍ ນາງທິບທິດາ ເຂົາເຈົ້າວ່າທິບທິດາ ອາຈານເວົ້ານະ ທິບ. ໂອເຄ ໂອເຄ ແລ້ວນາງລາສີໄດ້ບໍ່? ພັດທະນາແສງອາທິດ ດີທໍ. ໂດຍ ເຮົາເຫັນເບື້ອງຂວາຫຼາຍກວ່າເບື້ອງຊ້າຍຄືເກົ່າ, ສະແດງວ່າຄາຍຄວາມຮ້ອນອອກມາເທົ່ານີ້, ເພາະວ່າມັນເປັນການສ້າງພັນທະເດ້, ມັນຈຶ່ງຄາຍຄວາມຮ້ອນ. ດັ່ງນັ້ນເຮົາຈຶ່ງເອົາພະລັງງານທີ່ແຕກຕ່າງກັນ, ເອົາຕົວຫຼາຍລົບຕົວນ້ອຍ, ເຮົາເຫັນວ່າພະລັງງານທີ່ແຕກຕ່າງກັນກໍຄື 41 ກິໂລຈູນນັ້ນເອງ. ເປັນຈັ່ງໃດ ຮູ້ເລື່ອງຢູ່ບໍ່? ທີ່ຈິງມັນກໍບໍ່ຍາກແມ່ນບໍ່ ວິມາລາ? ຂໍໃຫ້ຂຽນສົມຜົນເປັນ ແລະ ແຍກພະລັງງານແມ່ນບໍ່? ແມ່ນນະ? ແຕ່ເວລາເຮົາເສັງສະຖານະການຈິງ ມັນຕື່ນເຕັ້ນນີ້ ຄິດຫຍັງບໍ່ອອກນີ້ ກໍແກ້ມົ້ວໄປເລີຍ. ຖ້າເຮົາລົບຜິດໜ້ອຍໜຶ່ງນະ ໄປວັບເລີຍເນາະ ແມ່ນບໍ່ ທະວີສັກ? ສະນັ້ນເຮົາຕ້ອງມີສະຕິເນາະ. ສຳລັບຂໍ້ຫ້າຜ່ານບໍ່? ຖ້າຜ່ານແລ້ວກົດຍົກໂປ້ເລີຍ. ໂອເຄ ກໍຈັ່ງຊີ້ລະວະເນາະ. ນາງສຸນີວັນຍັງບໍ່ເຂົ້າໃຈຈຸດໃດບໍ່? ຖາມອາຈານໄດ້. ໂອ້ ຂຽນສູດຕ້ອງຂຽນໃຫ້ໄດ້ເນາະ. ຖ້າວ່າເປັນຄຳວ່າແອນແອນ ສະແດງວ່າເປັນອັນແກນ ຕ້ອງມີພັນທະຄູ່. ຖ້າໄປເປັນອີນອີນ ສະແດງວ່າເປັນອັນກີນ ຕ້ອງມີພັນທະສາມ. ຖ້າເປັນອັນອັນ ສະແດງວ່າພັນທະດຽວເບິດເລີຍ. ໄດ້ບໍ່? ມື້ໜຶ່ງອາຈານແມ່ນຫຍັງຄືແອນ ອັນໜຶ່ງຄືອັນ ອັນໜຶ່ງແມ່ນອີນ. ອັນການ ອັນແກນ ອັນກີນ ແມ່ນບໍ່ ພັດທະນາ? ຫັ້ນນະ. ອັນນີ້ຫວານຈຽບຢູ່ ແຕ່ວ່າໃຈຮ້ອນນີ້ໄປວັບເລີຍ. ບັດນີ້ຂໍ້ນີ້ນະ ໂຄດງ່າຍຢູ່ໃນປຶ້ມ ມ.6 ເລີຍ ແຕ່ອາຈານບໍ່ແນ່ເນາະ ຖ້າເພິ່ນປະຍຸກໃຫ້ເປັນອີກະວາຍມາແກ້ບໍ່ໄດ້ ຄັນເຮົາບໍ່ຮູ້ວິທີວິເຄາະຕົວນີ້ເນາະ. ເດ ເພິ່ນວ່າ ຈົ່ງຊອກຫາພະລັງງານລະຫວ່າງ H ກັບ O ຂອງໂມເລກຸນນ້ຳ ຈາກປະຕິກິລິຍາທີ່ກຳນົດໃຫ້ ກໍຄືກາດເມຕານມາເຜົາ ຈະໄດ້ຕົວນີ້ເກີດຂຶ້ນ. ສົມຜົນຍັງບໍ່ໄດ້ສັ່ງຊາ ທຸກຄັ້ງຢ່າລືມນະ ບໍ່ວ່າຈະຄິດໄລ່ໃນສົມຜົນເຄມີ ບໍ່ວ່າຈະຄິດໄລ່ພະລັງງານ ທຸກຄັ້ງຕ້ອງສັ່ງຊາສົມຜົນເຄມີໃຫ້ຖືກຕ້ອງກ່ອນ. ໂອເຄບໍ່ສຸກ? ໄດ້ຍິນບໍ່ສຸກ? ສຸກ? ຮັລໂຫຼ ສຸກ ໄດ້ຍິນບໍ່? ໄປໃສລະ? ເພິ່ນກະກຳນົດໃຫ້ພະລັງງານໂຕນີ້ມາເນາະ. ເພິ່ນວ່າຄາຍຄວາມຮ້ອນ ສະແດງວ່າຄາຍຄວາມຮ້ອນ ສະແດງວ່າເບື້ອງຂວາຫຼາຍກວ່າເບື້ອງຊ້າຍເນາະ ແມ່ນບໍ່? ເວລານີ້ເຮົາກະແກ້ແຍກອອກມາເລີຍເດ້ ອາຈານ. ວິທີແກ້ຕາມນີ້ເລີຍ ສົມຜົນທີ່ໃຫ້ມາ, ແຕ່ເຮົາຕ້ອງໄດ້ສັ່ງຊາກ່ອນເນາະ, ຕ້ອງສັ່ງຊາສົມຜົນກ່ອນ. ດັ່ງນັ້ນອາຈານຈຶ່ງໄດ້ໂຕນີ້ ໂຕນີ້ແຍກກາດເມຕານອອກມາ ເພາະວ່າກາກບອນມີຢູ່ສີ່ຂາ ແມ່ນບໍ່ລະ ສີ່ເນາະ. ແລ້ວກະໂຕນີ້ຂຽນໄວ້ຄືເກົ່າ ຕາມນີ້ເລີຍ ນີ້. ຫຼັງຈາກນັ້ນມາເຮົາກະແທນຄ່າມາລາມປາມປິມໄປເລີຍ. ແລ້ວກະໂຕນີ້ໝາຍຄວາມວ່າເປັນຫຍັງອາຈານຈຶ່ງເປັນສີ່? ເພາະວ່າຮີໂດຈັບກັບກາກບອນ ຂໍອະໄພ ຮີໂດຈັບອົກຊີສອງ ສອງຄູນສອງກະເປັນສີ່ເດ້ ໄດ້ສີ່. ອັນນີ້ກະເປັນສອງຄືເກົ່າ ເພາະວ່າມັນຄືກັນສອງຕົວ. ອັນນີ້ກະເປັນສອງ ອັນນີ້ເປັນສີ່. ຫຼັງຈາກນັ້ນກະແທນຄ່າ ເຮົາເຫັນວ່າ ເຮົາແທນຄ່າປັບ ຄິດໄລ່ຟາກນີ້ກ່ອນເນາະ. ເຮົາຮູ້ວ່າມັນຄາຍພະລັງງານ ຖ້າຄາຍພະລັງງານສະແດງວ່າເອົາເບື້ອງຂວາລົບເບື້ອງຊ້າຍ ແມ່ນບໍ່? ແມ່ນບໍ່ ທິບທິດາ? ເອົາເບື້ອງຂວາລົບເບື້ອງຊ້າຍ ເບື້ອງຂວາລົບເບື້ອງຊ້າຍ ສະແດງວ່າອາຈານກະຂຽນເລີຍເດ້ ເບື້ອງຂວາລົບເບື້ອງຊ້າຍມີຄ່າເທົ່າໂຕນີ້ເດ້ ເບື້ອງຂວາລົບດ້ວຍເບື້ອງຊ້າຍ ເບື້ອງຂວາລົບດ້ວຍເບື້ອງຊ້າຍ ເທົ່າກັບ 694. ດັ່ງນັ້ນເຮົາກະແທນຄ່າມາລາມປາມປິມອອກມາ ໝາຍຄວາມວ່າອາຈານເອົາໂຕນີ້ກ່ອນ ເອົາໂຕນີ້ລົບໂຕນີ້ກ່ອນເນາະ ເພື່ອປ້ອງກັນໃນການລົບ ເພື່ອບໍ່ໃຫ້ຜິດພາດ. ແລ້ວກະຍ້າຍອອກມາ ເມື່ອໄດ້ໂຕນີ້ປັບ ແລ້ວກະຍ້າຍຈາກລົບກາຍເປັນບວກ ແລະກະມາຫານ ເຮົາໄດ້ພະລັງງານພັນທະລະຫວ່າງຮີໂດກັບອົກຊີ ຢູ່ໃນໂມເລກຸນຂອງນ້ຳມີຄ່າເທົ່າກັບ 463 ກິໂລຈູນ. ເຂົ້າໃຈເນາະໂຕນີ້? ຖ້າເຂົ້າໃຈແລ້ວກົດຍົກໂປ້ອີກຄັ້ງໜຶ່ງ. ໂອເຄ ຢ່າລືມເນາະ ພຽງແຕ່ເຮົາເຂົ້າໃຈວ່າສ້າງເປັນຄາຍ ສະຫຼາຍແມ່ນດູດ. ກໍລະນີທີສອງກໍຕ້ອງເບິ່ງວ່າພະລັງງານເບື້ອງຂວາຫຼາຍກວ່າເບື້ອງຊ້າຍ ສະແດງວ່າເປັນຄາຍ. ເວລາເພິ່ນໃຫ້ພະລັງງານຄາຍອອກມາ ເຮົາຕ້ອງເບື້ອງຂວາລົບເບື້ອງຊ້າຍເທົ່າກັບພະລັງງານທີ່ຄາຍອອກມາ. ຖ້າເປັນການດູດພະລັງງານ ຈະຕ້ອງເອົາຫຍັງ ເບື້ອງຊ້າຍລົບເບື້ອງຂວາເທົ່າກັບພະລັງງານດູດອອກມາ. ສ່ຳນີ້ກໍໄດ້ແລ້ວເນາະ. ໂອເຄ ຕໍ່ໄປບາດນີ້ ຕໍ່ໄປຂໍ້ທີເຈັດ ຂໍ້ທີເຈັດເພິ່ນວ່າໃນການສະຫຼາຍຕົວ ໃນການສະຫຼາຍຕົວຂອງໂຕນີ້ເນາະ 1.2 ບູຕາດີແອນນີ້ນະ 1.2 ບູຕາດີແອນ 1.2 ບູຕາດີແອນ ຄືເມື່ອກີ້ແຫຼະ ຈຳນວນ 2 ໂມນເປັນອາໂຕມຢ່າງສົມບູນ ຈະຕ້ອງໃຊ້ພະລັງງານເທົ່າໃດກິໂລຈູນ? ນີ້ ບູຕາດີແອນກໍຄືແບບນີ້ເລີຍ ອາຈານຂຽນຕົວເຄິ່ງກາງເປັນຂຽວເນາະ ເປັນຂຽວ ຕົວອ້ອມຮອບຈະເປັນສີແດງ. ຢ່າງໜ້ອຍຖ້າເຮົາຢາກຮູ້ກໍຄືໃນຕົວນີ້ເຂົາເຈົ້າວ່າ ໃນກໍລະນີຄິດໄລ່ພະລັງງານ 1 ໂມນນະ 1 ໂມນ ເຮົາຕ້ອງຄິດໄລ່ 1 ໂມນກ່ອນ ກ່ອນຈະໄປຊອກຫາ 2 ໂມນເນາະ ເພິ່ນຖາມ 2 ໂມນນະ ຖ້າເຮົາຜິດພາດແລ້ວແລ້ວເລີຍນະ ເຮົາກໍແຍກອອກມາກໍຄື ຕຳແໜ່ງຂອງພັນທະຄູ່ ຕຳແໜ່ງຂອງພັນທະຄູ່ມີຢູ່ສອງ ຕຳແໜ່ງຂອງພັນທະຄູ່ມີຢູ່ສອງ ຕຳແໜ່ງພັນທະຄູ່ມີຢູ່ສອງເນາະ ນີ້ ຕຳແໜ່ງພັນທະຄູ່ມີຢູ່ສອງ ສະແດງວ່າມີສອງ ຕຳແໜ່ງພັນທະດ່ຽວມີຢູ່ໜຶ່ງຕຳແໜ່ງ ກໍຄືຈຸດນີ້. ບາດນີ້ກາກບອນຈັບກັບຮີໂດມີຢູ່ຫົກຕົວ ແລ້ວກໍແທນຄ່າ ອັນນີ້ແມ່ນພະລັງງານທີ່ໃຊ້ໃນການທຳລາຍຈຳນວນ 1 ໂມນ ເທົ່າກັບ 4054 ກິໂລຈູນ. ຖ້າ 2 ໂມນເດ ກໍຄູນສອງເຂົ້າແຄ່ນີ້. ລາສີໄດ້ບໍ່ ລາສີ? ພໍໄດ້ຢູ່. ໂອເຄ ທ້າວແສງອາທິດ ຕຸລາວື ທິບທິດາ ໂດຍ ຮະ ຫຼົງຫຍັງ? ອໍ ມັນເປັນພັນທະຄູ່ເດ້ ສອງ. ໂອເຄ ອັນນີ້ແມ່ນກ່ຽວກັບພະລັງງານພັນທະໃນກໍລະນີ ຖ້າສົມມຸດອາຈານໃຊ້ 5 ໂມນເດ ຮາໂຫຼ ຖ້າ 5 ໂມນເຮັດແນວໃດ? ຫື? ຖ້າ 5 ໂມນສະແດງວ່າຈະຕ້ອງຄູນ 5 ແມ່ນຕົວະ ແມ່ນບໍ່ ວິມະລາ? ໂອເຄ ອັນນີ້ງ່າຍບໍ່ ຫຼືວ່າງົງແມ່ນບໍ່? ຍັງງົງບໍ່ ຫຼືວ່າເຂົ້າໃຈຢູ່? ເຄຍບອດດີທໍ່ໄດ້ບໍ່? ແຕ່ລະຄົນໄດ້ບໍ່? ຖ້າໄດ້ກົດຍົກໂປ້ແດ່. ລະທະວີສັກນີ້ໄດ້ບໍ່? ທ້າວສຸກ ຫຼືຄົນອື່ນ ພັດທະນາ ຕຸລາວື ສຸນີວັນ ເມັງ. ສິ່ງສຳຄັນກໍຄືພວກນ້ອງຕ້ອງຂຽນອັນສູດຂະຫຍາຍໃຫ້ເປັນກ່ອນກັບຂຽນສູດຂອງມັນຫັ້ນນະ. ຖ້າຂຽນບໍ່ເປັນແລ້ວ ແລ້ວວັບເລີຍນະ. ແຕ່ວ່າເວລາເສັງມັນບໍ່ງ່າຍປານນີ້ ມັນຕ້ອງແທນແບບເປັນອັນຕົວ x ຕົວ y ຫັ້ນນະ. ຖ້າພວກນ້ອງບໍ່ຮູ້ຕົວນີ້ແລ້ວ ພວກນ້ອງຈະໄປແທນຈັ່ງໃດແມ່ນບໍ່? ມັນກໍວ່າວຸ້ນ. ບັດນີ້ເລີຍ ອັນເສັງຈິງແບບໜ້າຮັກແບບນີ້ເນາະ. ເວລາເສັງຈິງມັນຈະເປັນແບບນີ້. ເພິ່ນວ່າຈາກສົມຜົນທີ່ກຳນົດໃຫ້ແບບນີ້ເລີຍ ດູດພະລັງງານເທົ່ານີ້ ແລ້ວກໍອັນນີ້ດູດພະລັງງານເທົ່ານີ້ ອັນນີ້ດູດພະລັງງານເທົ່ານີ້. ເພິ່ນໃຫ້ຊອກຫາພະລັງງານຕົວນີ້ ຈະມີຄ່າເທົ່າໃດ? ໂອ້ໂຫ ວ້າວຸ້ນເລີຍທີນີ້. ຖ້າເຫັນຕົວນີ້ ພວກນ້ອງກໍຕ້ອງໄປຊອກຫາພະລັງງານທີ່ເປັນພັນທະຄູ່ກ່ອນ. ຈາກສົມຜົນໃດກ່ອນພວກນ້ອງ? ພວກນ້ອງຄິດວ່າຈະເລີ່ມຈາກສົມຜົນໃດກ່ອນ? ຮະ? ອາໂຫຼ ມາລິ ຈະຕ້ອງເລີ່ມຈາກອັນສົມຜົນໃດກ່ອນ? ມາລິ ອາໂຫຼ ຈະຕ້ອງເລີ່ມຈາກສົມຜົນໃດກ່ອນ ມາລິ? ເລີ່ມຈາກສົມຜົນທີສອງກ່ອນ. ເປັນຫຍັງເລີ່ມຈາກສົມຜົນທີສອງ? ກໍຄືຂຽນຕົວນີ້ອອກມາ ແລ້ວເທົ່າກັບຕົວດູດພະລັງງານເລີຍ. ແລ້ວເຮົາຈຶ່ງໄປຫາສົມຜົນທີໜຶ່ງ ແລ້ວມາຫາສົມຜົນທີສາມເນາະເດ້. ອາຈານແກ້ກໍຄືເທົ່ານີ້ເລີຍ ແລ້ວກໍຄິດໄລ່ອອກມາ ແລ້ວຫານອອກເທົ່ານີ້. ເມື່ອໄດ້ຕົວນີ້ປັບ ເຮົາໄປຫາສົມຜົນທີໜຶ່ງ ໄປຫາສົມຜົນທີໜຶ່ງ ກໍຄືຂຽນຕົວນີ້ອອກມາ. ຕົວນີ້ປຽບເໝືອນເຂົາເຈົ້າມາລັອກເຮົາ ກໍຄືເຂົາເຈົ້າຂຽນອັນເປັນພະລັງງານພັນທະລະຫວ່າງກາບອນກັບຮີໂດຫັ້ນແຫຼະ ແຕ່ວ່າເພິ່ນແທນດ້ວຍ A ກັບ B ແມ່ນບໍ່? ຮາໂຫຼ ທິບທິດາ ທິບ ໄດ້ຍິນບໍ່? ທິບທິດາ. ຕໍ່ໄປກໍຄືເຮົາໄປຫາສົມຜົນທີໜຶ່ງ ກໍຄືເຮົາມາຂຽນຕົວນີ້ ຕົວຂຽວນີ້ນະ ມັນມີສອງ A ຈັບກັບ A ກໍຄືສອງຕຳແໜ່ງ ແລ້ວກະ B ຈັບກັບ A ຢູ່ແປດຕົວ ໄລ່ຕາມຫ້ອຍເລີຍ ເທົ່າກັບພະລັງງານທີ່ດູດອອກມາ. ແລ້ວບ່ອນໃດທີ່ມີ A ກັບ B ເນາະ A ກັບ B ຈາກອັນສົມຜົນທີສອງຄິດໄລ່ໄດ້ ກໍຄືຈາກນີ້ ເຫັນບໍ່? ໂອເຄເນາະ ຕາມນີ້ເລີຍເດ້ ກະແທນຄ່າໃສ່ ແລ້ວກະຄູນເຂົ້າ ແລ້ວກະລົບອອກມາ. ຫຼັງຈາກຫານ ເຮົາຈະໄດ້ພະລັງງານພັນທະລະຫວ່າງ A ກັບ A ຢູ່ 347 ກິໂລຈູນ. ຫຼັງຈາກນັ້ນເຮົາຈຶ່ງໄປຊອກຫາພະລັງງານພັນທະລະຫວ່າງ A ກັບ A ທີ່ເປັນພັນທະຄູ່ຢູ່ໃນສົມຜົນທີສາມ. ເຮົາກໍ ອັນນີ້ພັນທະຄູ່ຢູ່ສອງຕຳແໜ່ງຄືເກົ່ານີ້ ສອງຕຳແໜ່ງຄືເກົ່າ ເຫັນບໍ່? ອັນນີ້ແມ່ນບົດໂຈດປະຍຸກເດີ ອັນນີ້ເດີ ແສງອາທິດ ນີ້ເປັນບົດໂຈດປະຍຸກ. ຫຼັງຈາກນັ້ນເຮົາກໍມາແທນບ່ອນໃດທີ່ມີພັນທະລະຫວ່າງ AB ລະຫວ່າງ AB ກໍຄືຕົວນີ້ເລີຍ. ໂອເຄບໍ່? ທິບທິດາ ໄດ້ຍິນສຽງບໍ່? ທິບ ທິບ ທິບທິດາ ຮາໂຫຼ ໂດຍ ເປັນພັນທະລະຫວ່າງ A ກັບ B ໂອເຄ sorry ຂີດຕົວເທິງເລີຍເນາະ ຂີດຕໍ່ຕົວເທິງເລີຍ ຂີດ Oh my god, no, sorry ຂີດຕໍ່ຕົວເທິງມາຫາຕົວນີ້ເລີຍ. ຫຼັງຈາກນັ້ນເຮົາກໍແທນຄ່າມາລະປະປິບອອກມາ 620 620. ດັ່ງນັ້ນສະຫຼຸບໄດ້ວ່າພະລັງງານພັນທະທີ່ໄດ້ກໍຄືຕາມນີ້ເລີຍ. ເຄບໍ່? ງ່າຍບໍ່? ແສງອາທິດງ່າຍບໍ່? ແສງອາທິດງ່າຍບໍ່? ໄດ້ຢູ່ ແຕ່ຖ້າເຮົາຫາກບໍ່ເຄີຍແກ້ນີ້ແບງງ່າຍແມ່ນບໍ່? ໄປງົມຢູ່. ຖ້າຂໍ້ນີ້ອອກລະດັບຊາດນີ້ວ່າວຸ້ນເລີຍເນາະ ພັດທະນາເນາະ ພັດທະນາ. ກໍໄດ້ຢູ່ ແຕ່ວ່າໃນສະຖານະການທີ່ລົບເລກບໍ່ຖືກນີ້ເວນເລີຍເນາະ ແມ່ນບໍ່? ແບບສະຖານະການຕຶງຄຽດແມ່ນບໍ່? ແລ້ວວັບເລີຍແມ່ນບໍ່? ວິມາລາ ອັນຈັບຫົວຈັບຫາງແລ້ວບໍ່ເຮັດຈັກເທື່ອແມ່ນບໍ່? ມັນຕື່ນເຕັ້ນເດ້. ຂຽນໃດກໍຜິດ ມືສັ່ນຊະ ຈັ່ງໃດກູຊິໄດ້ທີໜຶ່ງ ທີໜຶ່ງ. ບາດນັ້ນແກ້ບໍ່ຖືກຊັ້ນນະເມັງເນາະ ເມັງ. ມັກເປັນແມ່ນບໍ່? ເມັງກໍເປັນແມ່ນບໍ່? ຕື່ນບໍ່ເມັງ? ສະຖານະການບັງຄັບນີ້. ໂອເຄ ຕາມນີ້ເລີຍເນາະ. ວັນນີ້ຕໍ່ມາຂໍ້ທີ 9 ຕໍ່ມາຂໍ້ທີ 9 ກໍຄື ຕົວນີ້ຄ້າຍຄືບົດນະຄອນຫຼວງ ອັນນີ້ບົດນະຄອນຫຼວງເກົ່ານັ້ນແຫຼະ ແຕ່ອາຈານມາຄິດໄລ່ໃຫ້ຮູ້ຊື່ໆ. ຖ້າເຫັນກໍລະນີນີ້ ເພິ່ນວ່າກຳນົດໃຫ້ສົມຜົນຄວາມຮ້ອນສາມສົມຜົນແບບນີ້ເລີຍ ເພິ່ນໃຫ້ຊອກຫາຕົວນີ້ນະ ຄວາມຮ້ອນຂອງການເກີດຕົວນີ້. ຖ້າຄວາມຮ້ອນຂອງການເກີດ ສະແດງວ່າສົມຜົນຕົວນີ້ຕ້ອງການໃຫ້ມັນຢູ່ເບື້ອງຊ້າຍຫຼືເບື້ອງຂວາ? ເບື້ອງຊ້າຍຫຼືເບື້ອງຂວາ? ເນາະ ສະແດງວ່າຖ້າມັນຕ້ອງການໃຫ້ເກີດນະ ສະແດງວ່າຕ້ອງຢູ່ເບື້ອງຂວາ ເບື້ອງຊ້າຍບໍ່ໄດ້ ຕ້ອງຢູ່ເບື້ອງຂວາເນາະ. ແຕ່ເຮົາສັງເກດເຫັນວ່າ ອັນເງື່ອນໄຂເຂົາເຈົ້າໃຫ້ມາຢູ່ເບື້ອງຊ້າຍຫຼືເບື້ອງຂວາຊັ້ນ? ອາລິ ເບື້ອງຊ້າຍ. ແລ້ວເຮົາຊິເຮັດແນວໃດໃຫ້ໄປຢູ່ເບື້ອງຂວາ? ຕ້ອງປິ່ນສົມຜົນ. ປິ່ນສົມຜົນຫຍັງ? ໂອເຄ ປິ່ນສົມຜົນທີໜຶ່ງເນາະ. ຖ້າປິ່ນສົມຜົນຈະສົ່ງຜົນໃຫ້ຄ່າເດນຕາ H ມັນຈະປ່ຽນເນາະ, ແຕ່ເຮົາຕ້ອງຊັ່ງຊາໃຫ້ຖືກຕ້ອງກ່ອນນະ. ວິທີແກ້ຂອງເຮົາກໍຄືເດ້ ເຮົາກໍຕ້ອງປິ່ນສົມຜົນໜຶ່ງເນາະ, ປິ່ນສົມຜົນໜຶ່ງ ອາດຈະກາຍເປັນຄ່າບວກ. ຫຼັງຈາກນັ້ນເຮົາກໍຕ້ອງໄດ້ຄູນສອງເຂົ້າສົມຜົນທີສອງ. ເປັນຫຍັງຄູນສອງເຂົ້າສົມຜົນທີສອງ? ເພື່ອຈະຂັດຕົວນີ້ນະເດ້, ເພື່ອຈະຂັດຕົວນີ້ໃຫ້ມັນໝົດໄປ ແລະກະຄູນສາມເຂົ້າ. ເປັນຫຍັງຕ້ອງຄູນສາມເຂົ້າຕົວນີ້ລະ? ຄູນສາມ ເພາະວ່າຢາກໃຫ້ຕົວນີ້ມັນຂັດເນາະ. ໂມເລກຸນນ້ຳກໍຕ້ອງຂັດອອກ. ອາຈານເຮັດເປັນສີແດງ ຕົວໃດມັນຂັດ? ຂຽວກັບແດງເນາະ. ອັນນີ້ສາມ ຕົວນີ້ສາມ ຂັດກັນ. ຮີໂດ ເອົາໄວ້ຄືເກົ່າ ແຕ່ອົກຊີເຈນນີ້ ອົກຊີເຈນນີ້ກໍຕ້ອງຂັດກັນຄືເກົ່າ. ຕົວນີ້ປຽບເໝືອນວ່າອັນນີ້ນະ ຖ້າອາຈານຄູນສາມເຂົ້າ ໃນນີ້ທີ່ຈິງແລ້ວ ຕົວນີ້ອາຈານຄູນສາມເຂົ້າ ມັນຈະເປັນເນາະ ຢ່າຊັ່ງຊາ. ຕົວນີ້ເຮົາຈະໄດ້ຢູ່ ໝາຍຄວາມວ່າອາຈານຈະເອົາຕົວນີ້ບວກກັນ ມັນຢູ່ເບື້ອງດຽວກັນ. ປຽບເໝືອນວ່າອາຈານຈະໄດ້ 7 ສ່ວນ 2. ອາຈານເປັນຫຍັງຕ້ອງ 7 ສ່ວນ 2 ອາຈານ? ຕົວນີ້ນະ ໃຫ້ເຂົ້າໃຈວ່າເບື້ອງຊ້າຍ ຕົວທີ່ເປັນສີແດງນີ້ນະ ອາຈານຂຽນອົກຊີເຈນແບບນີ້ເນາະ ໝາຍຄວາມວ່າສອງອົກຊີນີ້ນະ ນີ້ ເຄບໍ່ ທະວີສັກ? ສອງອົກຊີນີ້ ທະວີ ບວກໃຫ້ 3 ສ່ວນ 2. ໃນນີ້ອາຈານແຍກອົກຊີເຈນເປັນສ່ວນຄູນແມ່ນບໍ່? ແລ້ວອາຈານຈະໄດ້ 2 ບວກໃຫ້ 3 ສ່ວນ 2 ນີ້ນະ. ດັ່ງນັ້ນອາຈານຈະໄດ້ອົກຊີນີ້ຈຶ່ງເທົ່າກັບ 2 ຄູນ 2 ເປັນ 4 4 ບວກ 3 ເປັນຫຍັງ? ເຮົາໄດ້ອົກຊີເຈນເປັນ 7 ສ່ວນ 2. ດັ່ງນັ້ນເບື້ອງຂວາກັບເບື້ອງຊ້າຍຂັດກັນນີ້ ເອົາຕົວນີ້ຂັດກັນ. ດັ່ງນັ້ນເຮົາຈຶ່ງເອົາມາຂັດກັນໄດ້ນີ້ນະ. ໂອເຄບໍ່ ວິມາລາ ເຂົ້າໃຈຕິ ວິມາລາ? ອັນນີ້ຂັດກັນ ຂັດກັນສະແດງວ່າມັນເຫຼືອຫຍັງ? ກໍເຫຼືອນີ້ ເຫຼືອຕົວທີ່ເຫຼືອ ກໍອາຈານເອົາສີນີ້ ອັນນີ້ມັນເຫຼືອນະ ອັນນີ້ມັນເຫຼືອ ເພື່ອຈະເກີດຕົວນີ້ ເຫັນບໍ່? ທີ່ເຫຼືອແມ່ນຂັດກັນໝົດເລີຍນະ. ຕົວນີ້ກໍຂັດກັນ ຕົວນີ້ກໍຂັດກັນເດ້ ເພາະວ່າມັນຢູ່ຄົນລະຟາກແລ້ວຂັດກັນ ຄວາມໝາຍຫັ້ນນະ. ຈຸດປະສົງຫຼັກໃນການຄິດໄລ່ພະລັງງານພັນທະແມ່ນຕົວນີ້ແຫຼະ ໃນການຂັດກັນເພື່ອຈະປຸງແຕ່ງທາດທີ່ເກີດຂຶ້ນເນາະ. ອັນນີ້ເປັນສີຂຽວ ອັນນີ້ເປັນສີຂຽວ ແລ້ວກໍຂັດກັນຕາມນີ້. ຫຼັງຈາກນັ້ນຂັດກັນແລ້ວເຮົາເອົາມາບວກກັນແມ່ນຕົວະ. ຄຳວ່າຂັດກັນສະແດງເອົາມາບວກກັນແມ່ນນະ. ເດນຕາເອົາມາບວກກັນປັບ ເຮົາໄດ້ ເດນຕາ H4 ຈາກ H1 H2 H3 ບວກກັນ ກໍຄືພະລັງງານໜຶ່ງ ສອງ ສາມ ບວກກັນ ຕົວໃດເປັນລົບກໍຕາມນັ້ນເລີຍ ຄິດໄລ່ອອກມາເນາະ ຕາມນີ້ ແລ້ວເຮົາກໍໄດ້ພະລັງງານທີ່ເກີດຂຶ້ນຢູ່ໃນສົມຜົນສີ່ກໍຄືລົບ ເພາະວ່າມັນເປັນຄາຍພະລັງງານ ຍ້ອນວ່າເປັນການສ້າງພັນທະ. ໂອເຄ ຕົວນີ້ເປັນບົດລະດັບຊາດເກົ່າເນາະ ສຳລັບຂໍ້ທີ 10 ອາຈານຝາກໃຫ້ແຕ່ລະຄົນໄປອ່ານເບິ່ງ ແລ້ວກະແກ້ເບິ່ງເນາະ. ແຕ່ນີ້ແມ່ນຕົວຢ່າງ ອາຈານມີຕົວຢ່າງໃຫ້ແຕ່ລະຂໍ້ ແຕ່ລະຂໍ້ຄົບແລ້ວເນາະ. ແຕ່ວ່າສິ່ງສຳຄັນກໍຄືບົດຝຶກຫັດນີ້ແຫຼະເນາະ ບົດຝຶກຫັດໃຫ້ແກ້ຂໍ້ທີໜຶ່ງ ມື້ອື່ນອາຈານສະເຫຼີຍໃຫ້ ຂໍ້ທີໜຶ່ງ ຂໍ້ທີສອງ ຂໍ້ທີໜຶ່ງ ຂໍ້ທີສອງ ແລ້ວກໍຂໍ້ທີສາມ. ທີ່ຈິງມີແຕ່ສີ່ຂໍ້ເນາະ ອາຈານຈະຂຶ້ນຄັ້ງໜຶ່ງນະ ອາຈານຈະຂຶ້ນສອງເທື່ອຈົບນະ ເອກະສານເນາະ ອາຈານເອົາຫົວຂໍ້ໄປເລີຍ ໄປເລີຍເນາະ. ສິ່ງສຳຄັນກໍຄືພວກນ້ອງໃຫ້ຝຶກແກ້ບົດຝຶກຫັດ ບໍ່ເຂົ້າໃຈແລ້ວຖາມອາຈານ. ໂອເຄ ສຳລັບມື້ນີ້ອາຈານຂໍຈົບພຽງເທົ່ານີ້ກ່ອນ ແລ້ວພົບກັນໃໝ່ໃນມື້ອື່ນ. ສະບາຍດີທຸກຄົນ ບາຍບາຍ. ໂດຍ ຢ່າລືມເດີ ຄຳຖາມວຽກບ້ານຂໍ້ໜຶ່ງ ສອງ ສາມນະ. ບາຍບາຍ. ໂດຍ ຂອບໃຈ.